ການຢ້ຽມຢາມຄັ້ງປະຫວັດສາດຂອງນາຍົກໄທຄົນໃໝ່ລ່າສຸດ ທີ່ວ່າມາຢ້ຽມຢາມປະເທດລາວເປັນຄັ້ງທຳອິດ, ເຊິ່ງວ່າການຢ້ຽມຢາມໃນຄັ້ງນີ້ ໄທກໍຍັງຈະສືບຕໍ່ຊ່ວຍເຫຼືອລາວສີ່ໂຄງການ, ພ້ອມທັງລົງນາມເອກະສານຮ່ວມມືໜຶ່ງສະບັບ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ເຊິ່ງວ່າໃນມື້ນີ້ເອງທີ່ນະຄອນຫຼວງວຽງຈັນໄດ້ກາຍເປັນຈຸດສູນກາງຂອງການທູດລະດັບພາກພື້ນ ໂດຍການຕ້ອນຮັບການຢ້ຽມຢາມຢ່າງເປັນທາງການຂອງທ່ານ ອະນຸທິນ ຊານວີລະກຸນ ເຊິ່ງວ່າເປັນນາຍົກລັດຖະມົນຕີແຫ່ງລາຊະອານາຈັກປະເທດໄທ. ເຊິ່ງວ່າການຢ້ຽມຢາມໃນຄັ້ງນີ້ມີຄວາມໝາຍຄວາມສຳຄັນທີ່ສຸດ ເພາະວ່າມັນເປັນຄັ້ງທຳອິດເນາະ, ເປັນຄັ້ງທຳອິດທີ່ວ່າທ່ານນາຍົກໄທໄດ້ເລືອກມາຢ້ຽມຢາມ ພາຍຫຼັງໄດ້ເຂົ້າຮັບຕຳແໜ່ງໃໝ່, ເຊິ່ງເປັນສັນຍານທີ່ຊັດເຈນເຖິງການໃຫ້ຄວາມສຳຄັນສູງສຸດຕໍ່ສາຍພົວພັນຖານບ້ານໃກ້ເຮືອນຄຽງລະຫວ່າງສອງຊາດລາວ-ໄທ. ເຊິ່ງວ່າການຢ້ຽມຢາມໃນຄັ້ງນີ້ດຳເນີນໄປໃນວັນທີ 16 ຕຸລາ 2025 ໂດຍການຕອບສະໜອງຕາມຄຳເຊື້ອເຊີນຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ. ເຊິ່ງວ່າພິທີຕ້ອນຮັບຢ່າງເປັນທາງການ ແລະ ສົມກຽດໄດ້ຈັດຂຶ້ນທີ່ສຳນັກງານນາຍົກລັດຖະມົນຕີ. ເຊິ່ງວ່າການຢ້ຽມຢາມໃນປີນີ້ຍັງເປັນການຮ່ວມສະເຫຼີມສະຫຼອງວາລະຄົບຮອບ 75 ປີ ແຫ່ງການສ້າງຕັ້ງສາຍພົວພັນທາງການທູດລາວ-ໄທ ຕັ້ງແຕ່ປີ 1950 ຫາປີ 2025. ເຊິ່ງໃນການພົບປະຂອງສອງຝ່າຍຢ່າງເປັນທາງການ, ຜູ້ນຳສອງປະເທດກໍຍັງໄດ້ເນັ້ນຢ້ຳເຖິງການຍົກລະດັບສາຍພົວພັນຂອງສອງປະເທດ ຂຶ້ນເປັນຄູ່ຮ່ວມຍຸດທະສາດ ເພື່ອການຈະເລີນເຕີບໂຕ ແລະ ການພັດທະນາແບບຍືນຍົງ ນັບຕັ້ງແຕ່ເດືອນມິຖຸນາ 2022. ເຊິ່ງວ່າການເຄື່ອນໄຫວໃນຄັ້ງນີ້ຖືເປັນການເປີດສັງເກດໃໝ່ຂອງການຄູ່ຮ່ວມມືຢ່າງແທ້ຈິງ ທີ່ສອດຄ່ອງກັບສະພາບການໃໝ່ຂອງພາກພື້ນ. ເຊິ່ງສອງນາຍົກລັດຖະມົນຕີກໍຍັງໄດ້ລົງເລິກປຶກສາຫາລືໃນປະເດັນສຳຄັນຕ່າງໆ, ບໍ່ວ່າຈະເປັນເລື່ອງຂອງການເຊື່ອມໂຍງພື້ນຖານໂຄງລ່າງ, ໄດ້ປຶກສາຫາລືກ່ຽວກັບການກະກຽມພິທີເປີດນຳໃຊ້ຂົວມິດຕະພາບລາວ-ໄທແຫ່ງທີ 5 ບໍລິຄຳໄຊ ບຶງການ ໃນທ້າຍປີ 2025 ເຊິ່ງຈະເປັນເສັ້ນທາງສາຍໃໝ່ເຊື່ອມໂຍງທາງດ້ານການຄ້າ ແລະ ການທ່ອງທ່ຽວຂອງສອງຝັ່ງແມ່ນ້ຳຂອງ. ແລະ ນອກຈາກນັ້ນກໍຍັງໄດ້ຮ່ວມກັນປຶກສາຫາລືດ້ານຄວາມໝັ້ນຄົງຕາມແນວຊາຍແດນ ເພື່ອເພີ່ມທະວີການຮ່ວມມືໃນການປັກຫຼັກໝາຍຊາຍແດນ, ປາບປາມບັນຫາອາຊະຍາກຳຂ້າມຊາດ, ການສໍ້ໂກງທາງອອນລາຍ ແລະ ການຮ່ວມມືໃນການປ້ອງກັນບັນຫາໝອກຄວັນທີ່ເປັນໄພຕໍ່ສຸຂະພາບຂອງປະຊາຊົນສອງຝ່າຍ. ແລະ ນອກຈາກນັ້ນເນາະ ກໍຄືວ່າຍັງໄດ້ໂອ້ລົມກັນກ່ຽວກັບບັນຫາເສດຖະກິດການຄ້າ, ເຊິ່ງວ່າຢາກຊຸກຍູ້ການຮ່ວມມືທາງດ້ານແຮງງານ ແລະ ກໍການທ່ອງທ່ຽວ, ການພັດທະນາພື້ນຖານໂຄງລ່າງ ແລະ ການຮ່ວມມືທາງດ້ານພະລັງງານ ເພື່ອສ້າງຄວາມເຂັ້ມແຂງທາງດ້ານເສດຖະກິດຮ່ວມກັນ. ຫຼັງຈາກນັ້ນ ລາວເອງກໍໄດ້ຮັບຂອງຂວັນຈາກລັດຖະບານໄທ ສີ່ໂຄງການຊ່ວຍເຫຼືອມະຫາສານ, ເຊິ່ງວ່າໃນໂອກາດນີ້ ລັດຖະບານໄທກໍໄດ້ມອບຂອງຂວັນອັນລ້ຳຄ່າ ດ້ວຍການໃຫ້ການຊ່ວຍເຫຼືອແກ່ ສປປ ລາວ ຈຳນວນສີ່ໂຄງການຍຸດທະສາດ ລວມມູນຄ່າທັງໝົດ 42 ລ້ານບາດ. ອັນທີໜຶ່ງເລີຍກໍຄືວ່າ ໂຄງການພັດທະນາລະບົບນ້ຳປະປາ. ໂຄງການນີ້ມີມູນຄ່າສູງສຸດເຖິງ 30 ລ້ານບາດ, ເຊິ່ງເປັນການຊ່ວຍເຫຼືອທາງດ້ານວິຊາການ ສຳລັບວຽກງານອອກແບບລາຍລະອຽດໂຄງການພັດທະນາລະບົບນ້ຳປະປາໄລຍະທີ 2 ໃນ ສປປ ລາວ, ເຊິ່ງຈະສ້າງຜົນປະໂຫຍດໂດຍກົງຕໍ່ກັບການປັບປຸງຊີວິດການເປັນຢູ່ຂອງພໍ່ແມ່ປະຊາຊົນ. ແລະ ໂຄງການຕໍ່ມາກໍຈະເປັນໂຄງການສະກັດກັ້ນຕ້ານຢາເສບຕິດ, ເຊິ່ງວ່າໂຄງການນີ້ມີມູນຄ່າ 10.15 ລ້ານບາດ ເພື່ອເສີມຂະຫຍາຍ ແລະ ກໍຍົກລະດັບການຮ່ວມມືປາບປາມເຄືອຂ່າຍຄ້າຢາເສບຕິດລະຫວ່າງສອງປະເທດ. ແລະ ໂຄງການທີສາມກໍຈະເປັນໂຄງການສ້າງທັກສະແຮງງານ, ເຊິ່ງວ່າໄທເອງກໍໄດ້ມອບວັດສະດຸອຸປະກອນການຮຽນການສອນໃຫ້ແກ່ວິທະຍາໄລເຕັກນິກວິຊາຊີບສະຫວັນນະເຂດ ມູນຄ່າເກືອບ 1.5 ລ້ານບາດ. ແລະ ຕໍ່ມາກໍຈະເປັນໂຄງການທີສີ່ ທີ່ວ່າເປັນໂຄງການສາທາລະນະສຸກ, ເຊິ່ງວ່າໄທກໍໄດ້ມອບເຊຣອມແກ້ພິດງູສຳລັບໂຮງໝໍເມືອງໂພນໂຮງ ແຂວງວຽງຈັນ ມູນຄ່າ 875,000 ບາດ. ເຊິ່ງນອກຈາກການຊ່ວຍເຫຼືອທາງດ້ານໂຄງການ, ກໍຍັງໄດ້ແລກປ່ຽນບົດບັນທຶກຄວາມເຂົ້າໃຈລະຫວ່າງທະນາຄານເພື່ອການສົ່ງອອກນຳເຂົ້າຂອງໄທ ແລະ ທະນາຄານສົ່ງເສີມກະສິກຳຂອງລາວ ເພື່ອເປີດຊ່ອງທາງການຮ່ວມມືທາງດ້ານການເງິນ ແລະ ກະສິກຳ. ເຊິ່ງວ່າການຢ້ຽມຢາມຂອງທ່ານນາຍົກລັດຖະມົນຕີ ອະນຸທິນ ຊານວິລະກຸນ ໃນຄັ້ງນີ້ ຖືເປັນການເສີມຂະຫຍາຍສາຍພົວພັນຂອງລາວ ແລະ ໄທ ໃຫ້ມີຄວາມໝັ້ນຄົງ ແລະ ເຂັ້ມແຂງຍິ່ງຂຶ້ນ, ເຊິ່ງເປັນກຳລັງສຳຄັນໃນການຂັບເຄື່ອນການເຕີບໂຕແບບຍືນຍົງຂອງສອງປະເທດໃນອະນາຄົດ. ອັນນີ້ກໍຖືວ່າເປັນເລື່ອງທີ່ດີ ແລະ ຂ້າພະເຈົ້າຈະພາທ່ານຜູ້ຊົມໄປເບິ່ງອີກພາບໜຶ່ງ ທີ່ວ່າເປັນພາບບັນຍາກາດທີ່ຫາເບິ່ງໄດ້ຍາກເນາະ ແລະ ກໍຖືວ່າເປັນພາບບັນຍາກາດທີ່ໜ້າປີຕິຍິນດີ. ດຽວເຮົາໄປເບິ່ງພາບນີ້ນຳກັນກ່ອນ. ເຊິ່ງວ່າພາບນີ້ກໍຖືວ່າເບິ່ງແລ້ວຮູ້ສຶກວ່າປາບປື້ມເນາະທ່ານຜູ້ຊົມ. ເຫັນລາວກັບໄທໄດ້ມີການຟ້ອນລຳວົງຮ່ວມກັນແບບນີ້ ມັນສື່ໃຫ້ເຫັນວ່າລາວກັບໄທນີ້ກໍຖືວ່າເປັນພີ່ນ້ອງກັນເນາະທ່ານຜູ້ຊົມ, ເພາະວ່າໄທກໍຊ່ວຍເຫຼືອລາວຫຼາຍໆໂຄງການ ຢ່າງທີ່ເຮົາໄດ້ກ່າວໄປ, ແຕ່ລະໂຄງການກໍມູນຄ່າມະຫາສານເນາະທ່ານຜູ້ຊົມ. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ສຳລັບທ່ານຜູ້ຊົມຄົນໃດເບິ່ງຄລິບຂອງເຮົາແລ້ວ ຍັງບໍ່ໄດ້ກົດຕິດຕາມຊ່ອງ, ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ, ກໍຢ່າລືມໄປກົດເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼື ສຳລັບທ່ານຜູ້ຊົມຄົນໃດຢາກຕຳໜິຕິຕຽນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ສຳລັບທ່ານທີ່ວ່າກິນເຫຼົ້າກິນເບຍໃນຕອນແລງ ຕື່ນເຊົ້າມາແລ້ວມີອາການເມົາຄ້າງ, ແປວ່າຕັບຂອງທ່ານເຮັດວຽກບໍ່ເຕັມທີ່, ບໍ່ສາມາດທີ່ຈະກຳຈັດລິດແອລກໍຮໍຈາກກະແສເລືອດໄດ້ທັງໝົດ, ສະນັ້ນຈຶ່ງເຮັດໃຫ້ເກີດອາການເມົາຄ້າງໃນຕອນເຊົ້າ. ສະນັ້ນຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນດີພລັສຂອງເຮົາ. ໂຕນີ້ເປັນຕົວຊ່ວຍທີ່ດີໃນການປົກປ້ອງຕັບຂອງທ່ານຈາກລິດແອລກໍຮໍ. ໂຕນີ້ຈະຊ່ວຍໃຫ້ເຊວຕັບມີຄວາມແຂງແຮງ ແລະ ກໍສາມາດທີ່ຈະກຳຈັດ ແລະ ກໍຟອກລິດແອລກໍຮໍອອກຈາກກະແສເລືອດໄດ້ທັງໝົດ, ຈຶ່ງເຮັດໃຫ້ບໍ່ເກີດອາການເມົາຄ້າງ. ແລະ ໂຕນີ້ເຮົາປະສົມຢາແກ້ເມົາຄ້າງເຂົ້ານຳເນາະ. ຖ້າວ່າກິນໂຕນີ້ໃສ່ ຫຼັງຈາກທີ່ວ່າເຮົາດື່ມເຫຼົ້າດື່ມເບຍ ຕື່ນເຊົ້າມາສາມາດທີ່ຈະໄປເຮັດວຽກເຮັດການໄດ້ປົກກະຕິ. ລວມທັງຜູ້ທີ່ວ່າມີພຶດຕິກຳສ່ຽງເລື່ອງຂອງການກິນດິບກິນແດງ ລາບກ້ອຍຊອຍຈຸ, ມີທ່ານໃດແດ່ທີ່ວ່າຍັງບໍ່ຮູ້ວ່າການກິນດິບມັນຄືການເອົາເຊື້ອໂລກເຂົ້າສູ່ຮ່າງກາຍຂອງທ່ານ, ໂດຍສະເພາະພະຍາດໃບໄມ້ໃນຕັບເນາະ, ສານຕັບ ແລະ ກໍໄວຣັສຕັບຊະນິດຕ່າງໆ. ສະນັ້ນເນາະ ຄວນທີ່ຈະປົກປ້ອງຕັບຂອງທ່ານໄວ້ກ່ອນ. ຖ້າວ່າມັນເປັນພະຍາດຕັບແລ້ວ ມັນຍາກທີ່ຈະປິ່ນປົວ. ປົກປ້ອງຕັບຂອງທ່ານດ້ວຍຜະລິດຕະພັນດີພລັສຂອງເຮົາເນາະ. ຕົວນີ້ 2 in 1 ກໍຄືປົກປ້ອງຕັບຈາກລິດແອລກໍຮໍ ແລະ ກໍຕົວທີສອງກໍຄືປົກປ້ອງຕັບຈາກເຊື້ອພະຍາດທີ່ມາຈາກອາຫານດິບ ແລະ ທີ່ສຳຄັນກວ່ານັ້ນກໍຄືເປັນຢາແກ້ເມົາຄ້າງໃນໂຕ. ຕົວນີ້ກິນແລ້ວເຫັນຜົນດີ. ດີພລັສ ປົກປ້ອງຕັບ ແລະ ແກ້ເມົາຄ້າງໃນຕົວດຽວກັນ. ລົດຊາດດີ ກິ່ນຫອມ ກິນງ່າຍ.